ບາຍດີ FC ທຸກໆຄົນເນາະ, ມື້ນີ້ເຮົາຈະມາອັບເດດໂຕນີ້ໃຫ້ພີ່ນ້ອງເບິ່ງເນາະ. ຫຼາຍຄົນວ່າເຫັນແຕ່ມ້າງເນາະ ແຕ່ວ່າບໍ່ເຫັນປະກອບເນາະ. ແລ້ວກໍເຮົາຊິເຮັດຕາມຄຳຂໍຂອງ FC ເນາະ, ຫຼາຍໆຄົນເນາະ ວ່າເຫັນແຕ່ມ້າງ ປະກອບບໍ່ເຫັນເນາະ. ເຮົາຊິປະກອບໃຫ້ເບິ່ງເນາະ. ເອົາອອກມາໝົດແບບນີ້ເນາະ. ກ່ອນອື່ນໝົດເອົາໂຕນີ້ເຂົ້າເນາະ. ເອົານ້ຳມັນໃສ່ໜ້ອຍໜຶ່ງເນາະ, ນ້ຳມັນໃສ່ໜ້ອຍໜຶ່ງ. ເອົາຮູນີ້ຂຶ້ນທາງເທິງເດີ ໃຫ້ມັນຊື່ກັບຮູໂຕນີ້ເດີ ຮູໂຕນັອດໃຫຍ່ນີ້ເດີ. ບໍ່ເອົາເຫຼັກເອົາຫຍັງຕຳເຂົ້າເດີພີ່ນ້ອງເດີ. ອັນນີ້ມືແຍ່ໆເຂົ້າໄປແນວນີ້ກໍໄດ້ເນາະ. ນີ້ເດ້ ເອົາເຫຼັກຕຳເຮັດໃຫ້ມັນຫວາດເນາະ. ຫຼັງຈາກນັ້ນເຮົາກໍເອົາໂຄມໄຟມາບີບເບິ່ງວ່າຊື່ບໍ່ເນາະ. ຊື່ບໍ່? ຖ້າວ່າມັນບໍ່ທັນຊື່ກໍເອົາອີຫຍັງເຂົ້າເຄຍໆເນາະ, ຮູໂຕນີ້ບໍ່ທັນຊື່ເນາະ, ອີຫຍັງເຂົ້າເຄຍໆເນາະ. ໃນເມື່ອໄຫຼແລ້ວເຮົາກໍຫັນນັອດລັອກເນາະ, ແຈຫົກຫຼ່ຽມໂຕນີ້ເນາະ, ຫັນນັອດໂຕນີ້ ຫັນແໜ້ນໆເດີ. ຖ້າວ່າບໍ່ລັອກແໜ້ນໂຕນີ້ຈະເຮັດໃຫ້ກຸມປ່ຽນເນາະ, ກຸມປ່ຽນ. ລັອກໃຫ້ແໜ້ນໆເນາະ. ຫຼັງຈາກນັ້ນກໍເອົາໝາກຄ້ອນເຂົ້າໄປເນາະ, ໝາກຄ້ອນກໍເອົານ້ຳມັນໃສ່ໜ້ອຍໜຶ່ງເນາະ, ໃສ່ໜ້ອຍໜຶ່ງແບບນີ້ເນາະ. ໝາກຄ້ອນເນາະ, ໝາກຄ້ອນເຂົ້າໄປນີ້ເນາະ. ກໍຈາກນັ້ນກໍແຈຫົກຫຼ່ຽມມາເອົານັອດລົງໄປເນາະ, ນັອດໂຕນີ້ລັອກໝາກຄ້ອນເຂົ້າໄປແບບນີ້ເນາະ. ຊ້າໜ້ອຍໜຶ່ງເນາະ ພີ່ນ້ອງເນາະ. ນັອດອອກໝາກຄ້ອນໃສ່. ເອົ້າ ນັອດລັອກໝາກຄ້ອນໃສ່ເນາະ ແລ້ວກໍຫັນ ປິ່ນ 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 ຫັນໃຫ້ມັນແໜ້ນເນາະ. ຄັນວ່າຫັນມັນແໜ້ນ ມັນຈະເລີຍ ມັນນັອດໝາກຄ້ອນເລີຍອອກເນາະ. ຫຼັງຈາກນັ້ນກໍເອົາໂຕນີ້ເຂົ້າເນາະ. ໂຕນີ້ມັນມີນັອດໂຕນີ້ລັອກຢູ່ນີ້ເນາະ, ລັອກຢູ່ນີ້ເນາະ, ປິ່ນລົງທາງລຸ່ມນີ້ເນາະ, ປິ່ນລົງທາງລຸ່ມ. ນີ້ແບບນີ້ເນາະ, ຍູ້ເຂົ້າໄປ ຍູ້ເຂົ້າໄປແລ້ວເຮົາເອົາໄຟສ່ອງເບິ່ງນີ້ເນາະ, ຮູ ມັນຈະມີຮູໂຕໜຶ່ງເນາະ. ເອົ້າ ແຈຫົກຫຼ່ຽມໄປໃສເນາະ? ເອົ້າ ທີ່ເນາະ ແຈຫົກຫຼ່ຽມ ຍາກຫຼາຍເດີພີ່ນ້ອງ ອັບເກຣດນີ້ເດີ ບໍ່ແມ່ນເຮັດໄດ້ງ່າຍໆເນາະ. ຫຼັງຈາກນັ້ນກໍ ໂຕນີ້ກໍລັອກເນາະ, ໂຕນີ້ກໍລັອກໃຫ້ແໜ້ນເນາະ. ຈາກນັ້ນກໍເອົານັອດໂຕນີ້ ເອົາໂຕນີ້ມາເນາະ, ນັອດຫົກຫຼ່ຽມນ້ອຍມາໃສ່. ເອົາໄປໃສ່ນີ້ເນາະ, ນັອດຫົກຫຼ່ຽມນ້ອຍມາໃສ່. ສ່ວນລັອກແກນວາວກັບສະປຣິງເຮົາຕັດແລ້ວເນາະ, ແກນວາວເຮົາຈົ່ງໄວ້ 3.7 ມິນ. ຈັກໜ້ອຍເຮົາຈະໃສ່ໃຫ້ເບິ່ງແກນວາວເນາະ. ເນາະ ພີ່ນ້ອງຊື້ມາຫັນຄືນໝົດກໍໄດ້ນັອດນີ້ເນາະ, ເພາະບາງທີໂຮງງານເຂົາເຈົ້າຫັນໃຫ້ເນາະ, ໂຮງງານເຂົາເຈົ້າ ໜ້າຈະໄດ້ແລ້ວເນາະ. ຫຼັງຈາກນັ້ນກໍແກນວາວໂຕນີ້ເນາະ ເຮົາຕັດມາລະອຽດເນາະ 3.7 ມິນ ແຍ່ເຂົ້າໄປເນາະ. ນວາວແຍ່ເຂົ້າໄປ ສະປຣິງນ້ອຍໂຕນີ້ເນາະ ປ່ຽນເມັດທັງສະປຣິງໜ້າສະປຣິງຫຼັງເນາະ ມັນຈັ່ງສົມດຸນກັນເນາະ. ສະປຣິງຫຼັງແຂງ ສະປຣິງໜ້າອ່ອນພັດບໍ່ໄຫຼເນາະ. ສະປຣິງໜ້າອ່ອນ ສະປຣິງຫຼັງແຂງເນາະ ສະປຣິງຫຼັງແຂງ ສະປຣິງໜ້າອ່ອນ. ຫຼັງຈາກນັ້ນກໍເອົານີ້ປິ່ນເຂົ້າເນາະ ຄີມຄົດມາປິ່ນເຂົ້າໄປ. ແບບນີ້ເນາະ. ຖ້າເປືອງລົມແມ່ນໂຕນີ້ປິ່ນເຂົ້າຈ້ຳໆເດີພີ່ນ້ອງເດີ. ຖ້າມັນເປືອງລົມຫຼາຍ ປິ່ນໂຕນີ້ເຂົ້າຈ້ຳກໍຍັງເປືອງລົມອີກ ກໍມາຕັດສະປຣິງເນາະ. ໂຕນີ້ສະປຣິງເຄື່ອງໂຮງງານເດີມໆເດ້ ຄົດເບິດ ບໍ່ທັນໄດ້ບີບກໍຄົດແລ້ວເດ້. ແມ່ນອີ່ຫຍັງເນາະ ມ້າງອອກກໍເຫັນຄົດ. ໂຕນີ້ໂຕຂອງແທ້ ລຳເຫຼືອມເນາະ ສຸດແລ້ວໂຕນີ້ເນາະ ສະປຣິງໂຕນີ້. ພໍດີຟຽງນີ້ເນາະ ຕັດສະປຣິງພໍດີຟຽງກົນນີ້ເນາະ. ຕັດສ່ຳນີ້ກ່ອນເນາະ ຄັນມັນຍັງແຫ້ງໂພດກໍຕັດເຂົ້າໜ້ອຍໜຶ່ງຕື່ມເນາະ ຄັນມັນຍັງແຫ້ງໂພດ. ສະປຣິງນີ້ບໍ່ຈຳເປັນຮັດເຂົ້າຫຼາຍເດີພີ່ນ້ອງເດີ ຖ້າຮັດເຂົ້າຫຼາຍມັນກໍບໍ່ກຸ້ມຄືກັນເດ້ປືນ. ກໍແບບນີ້ເນາະ. ງ່າຍໆ ພີ່ນ້ອງເດ້. ເດ້ ແລ້ວເຮົາກໍມາກາງເບິ່ງເນາະ ບາດນີ້ເນາະ ນີ້ ອ່ອນໆ ນຸ່ມໆ ພີ່ນ້ອງ ເດ້ ເດ້ ນິ້ວກ້ອຍນີ້ ນິ້ວກ້ອຍຍັງບໍ່ໜັກເນາະ ບໍ່ໃຫ້ຢ້ານເດີ ຢ້ານວ່າບໍ່ແຫ້ງເນາະ ສ່ຳນີ້ກໍເປືອງລົມເກີນແລ້ວເນາະ ເດ້ ເດ້ ກາງງ່າຍເນາະ ພີ່ນ້ອງເດ້ ນຸ້ມເນາະ ອ່ອນນຸ້ມ ແຕ່ວ່າຍິງແຮງ. ສ່ຳນີ້ກໍໂອເຄແລ້ວເນາະ ພີ່ນ້ອງເນາະ ປະມານນີ້ເນາະ. ລູກຄ້າກໍຖາມມາຫຼາຍມື້ແລ້ວ ອັນນີ້ເນາະ ອັບເກຣດເນາະ ຖືກຢ່າງແນ່ນອນພີ່ນ້ອງ ຄັນລຳມັນດີ ໂອເຄຢ່າງແນ່ນອນ ຖ້າລຳມັນດີເນາະ ລຳມັນດີ ລູກມັນດີ ໂອເຄໂລດ ສຸດຂໍ້ ສຸດໂລດນີ້ມັນໂອເຄແລ້ວເນາະ. ຖ້າລຳມັນດີ ລູກມັນດີ ໂອເຄໂລດເນາະ. ໃຜຊື້ນຳເຮົາ ຖ້າວ່າລຳໂຕໃດບໍ່ຖືກນີ້ ເຮົາບໍ່ຂາຍໃຫ້ເນາະ ເຮົາສົ່ງຄືນໃຫ້ຫວຽດ. ເຮົາເລືອກໂຕລຳທີ່ວ່າຖືກໆມາໃສ່ໃຫ້ ອີກ M8 ບໍ ລໍທາ ບໍ່ແມ່ນລໍທາເນາະ ລັດ ອີ່ຫຍັງເນາະ ລຳລັດກ່ອນບໍເນາະ ລໍທາລັດກ່ອນບໍເນາະ ຫຼືວ່າລຳແບລັກກູນບໍເນາະ ລຳອີ່ຫຍັງຖືກ ເຮົາໃສ່ລຳອັນນັ້ນໃຫ້ເນາະ ບໍ່ມີບັນຫາ. ບາງລຳນີ້ບໍ່ໄດ້ຖືກເດີ ຍີ່ຫໍ້ດຽວ ແຕ່ວ່າຍິງບໍ່ຖືກກໍມີເດີ ລຳ ປະມານນີ້ເນາະ ພີ່ນ້ອງເນາະ. ໂອເຄເນາະ ອັນນີ້ເນາະ ພີ່ນ້ອງ ກອງ VSA ຂອງແທ້ ເຂົາຊິສະກິນວ່າເດ້ Made in USA ເບິ່ງໃຫ້ດີໆເນາະ. ບາງຄົນເຫັນໜັງສືສີເຫຼືອງຢູ່ນີ້ ເຂົາຂຽນ Made in China ກໍວ່າຂອງແທ້ເນາະ. ບໍ່ຮູ້ເນາະ ບາງຄົນຄິດວ່າມີແຕ່ລຸ້ນດຽວກອງ VSA ເນາະ. ໂຕນີ້ແມ່ນ Made in USA ແບບນີ້ເອີ້ນວ່າຂອງແທ້. ເຮົາຂາຍແຕ່ເຄື່ອງຂອງແທ້ແບບນີ້ເນາະ. ເຮົາບໍ່ຂາຍໂຕທີ່ບໍ່ມີຄຸນນະພາບ. ເຮົາຈະມາຕອບຄຳຖາມລະ ບາງຄົນວ່າເປັນຫຍັງເຮົາບໍ່ຂາຍ MC ເນາະ ເຕີມິນາຕໍ ຫຼືວ່າທັອກເອ C2 ເປັນຫຍັງເຮົາບໍ່ຂາຍ? ເພາະວ່າ C2 ອີ່ນັ້ນ ເຕີມິນາຕໍ MC ຫຍັງ ຄຸນນະພາບມັນຕ່ຳເນາະ ຍິງກໍບໍ່ປານໃດ. ຄື MC ນະ ຍິງໄດ້ 50 ແມັດ 60 ແມັດນີ້ ຖືວ່າສົມຄວນແຫຼະເນາະ. ສ່ຳນັ້ນກໍມັນຍັງຢາກຖືກແຫຼະ MC ເນາະ. MC ອອກລຸ້ນເມີແລ້ວນີ້ເນາະ ລຸ້ນໃໝ່ນະ. ແຕ່ວ່າລຸ້ນເກົ່ານີ້ 4K ເພາະວ່າຮູລົມມັນນ້ອຍເນາະ MC ມັນບໍ່ແຮງ ແລ້ວທອກເອມັນໜັກຂີ້ສໍເນາະ ເຮົາເລີຍບໍ່ນຳເຂົ້າມາຂາຍເນາະ. ທອກເອນີ້ ສິນຄ້າທີ່ບໍ່ເຫັນເຮົາຂາຍ ເຮົາບໍ່ໄດ້ເອົາມາຂາຍຢູ່ນີ້ ຖືວ່າເຮົາຜ່ານການທົດລອງມາໝົດແລ້ວເນາະ. ສຳລັບຂ້າພະເຈົ້ານີ້ລະອິນໝົດທຸກຊະນິດປືນເນາະ ນັບແຕ່ FX Infect ລາຄາ 70-80 ລ້ານລົງມາເນາະ FX Infect ຂອງປະເທດສະວີເດັນລົງມາ ເຮົາລະຫຼິ້ນເບິດ ແຕ່ MC K2 Tactical Factor ທອກເອ ເຮົາຫຼິ້ນໝົດ ເຮົາໃຊ້ງານກ່ອນພີ່ນ້ອງໝົດເນາະ ຄືຈະວ່າແນວນັ້ນເນາະ ພີ່ນ້ອງເນາະ. ແຕ່ວ່າດຽວນີ້ນີ້ ຊຸດໂລດນີ້ຍັງນຳໜ້າແມ່ນ Factor ເນາະ ຍັງນຳໜ້າໝູ່ຢູ່ຊຸດໂລດຂອງຫວຽດນາມເນາະ. ຜູ້ໃດຢາກໄລ່ໄປລ່າ ອອກລ່າ ແມ່ນວ່າໃຊ້ Factor ພີ່ນ້ອງເນາະ ຂອງແທ້ຢ່າງແນ່ນອນ ຊື້ນຳເຮົາ ບໍ່ໃຫ້ຢ້ານພີ່ນ້ອງເນາະ ຂອງແທ້ຂອງຈິງເນາະ. ຢ້ານຖືກຂອງກັອບປີເນາະ ຊື້ນຳເຮົາ ຄັນຂອງເຮົາກັອບປີ ສົ່ງຄືນມາໃຫ້ເຮົາໂລດເນາະ ເຮົາຮັບປະກັນ 100% ນັບແຕ່ກ່ອງ VSA ຢາກໄດ້ກ່ອງອີ່ຫຍັງ ບັງລົມອີ່ຫຍັງກໍທັກເຂົ້າມາໄດ້ເນາະ. ຂໍຂອບໃຈຫຼາຍໆ.